ເຜືອກຕາມທາງເນາະ. ເຜືອກກໍເຜືອກ ເຜືອກໄປຕາມໄມ້ເປື່ອຍແລ້ວມັນເຜືອກເນາະ. ກດຊື້ຕາມທາງ. ປ້າ ແຈ້ງຄັກເລີຍ. ໄມ້ຂາດຫົວ. ກາບສະບາຍດີພີ່ນ້ອງ ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງຕອນບ່າວລາວຄືເກົ່າເນາະ. ມື້ນີ້ບ່າວລາວກໍໄດ້ຂຶ້ນມາແກ່ງພູນເນາະພີ່ນ້ອງເນາະ. ມາເປັນກະລຸກ ມາເປັນແກັງເລີຍ ສີ່ຫ້າຄົນ ໄດ້ແກ່ງຄູນສາມທ່ອນ ແຕ່ບໍ່ໄດ້ແກ່ນມັນ ໄດ້ແກ່ນໜ້ອຍໆນີ້ພີ່ນ້ອງເອີຍ. ເມືອໃຫ້ຄົນເຖົ້າເພິ່ນ ຄົນເຖົ້າເພິ່ນວ່າຢາກໄດ້ແກ່ງຄູນພີ່ນ້ອງ. ຈັ່ງໃດກໍຝາກກົດໄລ ກົດແຊ ກົດຊັບສະໄຄຣບ໌ ກົດຕິດຕາມບ່າວດອນໄປຍາວໆເນາະ. ຈັ່ງໃດກໍຢ່າລືມຊັບພອດກັນໄປນຳເນາະພີ່ນ້ອງເນາະ. ຄລິບເດີນປ່າພີ່ນ້ອງ ຂຶ້ນພູຄືເກົ່າ ບໍ່ມີວຽກ ໄປກັບຫົວໜ້າເພິ່ນພູນ ຫົວໜ້າເພິ່ນແບກຈັກພູນ ເຈົ້າປ່າເຈົ້າຖິ່ນ ມາເລື້ອຍໆພີ່ນ້ອງເອີຍ. ໂອເຄເນາະ ເຮົາຊິໃຫ້ໄປເບິ່ງບັນຍາກາດຕັດສິນເລີຍເນາະ ເພາະວ່າໃຫ້ທຳມະຊາດເປັນຜູ້ບົ່ງບອກຄວາມສວຍງາມເນາະພີ່ນ້ອງເນາະ. ລົງໄປນີ້ເຮົາກໍຈະເຈີຫ້ວຍ ໂອເຄ. ແຕ່ເກົ່າມຶງເປັນເວົ້າແບບນີ້ ກູແຮ່ງຢາກໄດ້ຍິນ ແຕ່ຕອນແລກ ເພິ່ນມາເວົ້າ ມາເວົ້າຕອນ ງົວຕອນແລກມັນກໍບໍ່ມາເລີຍເດ້. ເໝິດ ເຂົາໄປເຮັດອະໄລ ປາຕະເວນພວກມັນຫຍັງນີ້ເຂົາ ມັນຄືວ່າໃສ່ເຂົາບໍ່? ມາຂຸດຊານບໍ່? ເຮົາບໍ່ໄດ້ເຮັດ ຂຸດຊານດິນ ໂກແກງໂຄນນີ້ ອັນຈຸອັນຢາກຂຽວ ເຂົາຄືຮູ້ຈັກແທ້ ເຂົາບໍ່ໄດ້ຮູ້ຈັກ ເຂົາໃຫ້ເຮົາຫາ ເຂົາໃຫ້ເຮົາຫາ ເຫັນແລ້ວເຂົາໃຫ້ຕັດມາເດີ ເຮົາຫາເຫັນເຖິງແລ້ວເນາະ ເຮົາເຖິງແລ້ວ ແຕ່ເຮົາບໍ່ໄດ້ບອກ ຢ້ານເປັນເວນເປັນກຳຕິ ກະຕາບາດານຢູ່ກະຕາຫຍັງ ແຕ່ຄູນບ້ານນີ້ຖາກເອົາຕັດເອົາແມ່ເຂົາຕີນ ເອີ ສະເພາະວ່າເຂົາອັນເຈາະອັນເຮົາ ບໍ່ທັບຈະລອງເຂົາບໍ່ ໂອ້ ມັນກັດຂະໜາດນີ້ເຮີ້ຍ ແມ່ນບໍ່ກັດ ບໍ່ວ່າກັດສູງບໍ່? ມັນຊິມີແກນມັນໃຊ້ໄດ້ບໍ່ໄດ້ ທົ່າໃດນະ? ກໍເບິ່ງແກ່ນມັນກວ່າ. ນີ້ ຮະ ໄມ່ໃຊ່ອັນວ່າກົກໃຫຍ່ເຮັດຮູເຮັດເສົາກໍໄດ້. ອັນກົກແກ່ງຄູນ ເພິ່ນວ່າເອົາຢູ່ກະຕາກ. ໂອ້ຍ ເຂົາວ່າເຮັດເສົາກໍໄດ້. ໂອ້ ກົກນີ້ກໍເອົາບໍ່ຫຳ? ມີແກ່ນນຳ. ຖາມໃຜ? ເຈົ້າບໍ່ໄດ້ຈະໄດ້ບໍ່? ທຳດິນໄດ້ໝົດ ໄດ້ບໍ່? ປາອົດກັດອີກເນາະ. ເຜືອກກໍເຜືອກຕາມທາງເນາະ. ເຜືອກກໍເຜືອກ ເຜືອກໄປຕາມໄມ້ເປື່ອຍແລ້ວມັນເຜືອກເນາະ. ກໍຄືຕາມທາງ ມັນອາໄສວ່າແລ່ນໄປເປັນຕົວເປື່ອຍ ມັນກໍເຜືອກ. ຄົນເຂົາເອົາ ປ້າແຈ້ງຄັກເລີຍ. ໄມ້ຂາດຫົວ. ຂອງເຮົາ ຂອງເຮົາ ເຂົາ ເງິນເຂົາໄດ້ ຖາມຜູ້ໄປຊື້ແຫຼະ. ອັນນັ້ນກໍບໍ່ເຫັນ ອັນກະແຈກໍບໍ່ເຫັນ ກະແຈເຫຼົ້າເກົ່າກໍບໍ່ເຫັນ. ຈັກໄປຕົກໄປຢູ່ໃສ ລືມເລີຍ. ຍັງບໍ່ໄດ້ຕັດຢູ່. ຫາເບິ່ງກໍ ບໍ່ຕັດ. ເມື່ອຕອນແລງຈັ່ງເອົາກະແຈຕົວໄປໄຂລອງ. ຄັກອີ່ຫຼີ ເຫັນຮອດຄູນີ້ຄັກອີ່ຫຼີ ເບິ່ງອາຫານກິນ ອາຫານການກິນ ກິນຜັກກິນຫຍ້າ ໝາກໄມ້ເພິ່ນກໍຈົ່ມເນາະ ຍັງພໍກິນສົ້ມໜໍ່ໄມ້ອີກ ຄົນປະເພດນີ້ ນົກມັນເຂົ້າຕາຍດ້ວຍ ແຕ່ວ່າ ລອງຄິດໄດ້ກູວ່າ ບໍ່ເອົາລົງໄດ້ແລ້ວ ກູຊິສົ່ງໃຫ້ພໍ່ເຖົ້າມຶງໂລດ. ນະ ໂອ້ ມັນເວົ້າອີກເນາະ ບໍ່ຟັງຄວາມໝູ່ ນະ ໂອ້ຍ ນີ້ເດ້ ກິນກັບສົ້ມໝູ ມາໂລດ ມາໂລດ. ເມື່ອກູຂຶ້ນໄປນີ້ ແມ່ກູເວົ້າໄປທາງໜ້າຕ່າງ ໜ້າຕ່າງບໍ່ ໜ້າຕ່າງຢູ່ເຮືອນ ຖ້າກູມາມື້ຄືນນີ້ ກູຂັບລົດ ເປັນນຳໃຜແມ່ນ ເປັນນຳພໍ່ ຫຼືເປັນນຳລູກ ພໍ່ຈາກົງ ໂພດໂພແທ້ ກູຂຶ້ນແຮງບໍ່ ກູຂຶ້ນແຮງແລ້ວກູກໍເມົາ.